ເມື່ອຂ້າພະເຈົ້າໄປຕະຫຼາດກັບມາທຸກຄັ້ງ, ຂ້າພະເຈົ້າຈະແບ່ງສ່ວນໜຶ່ງໄວ້ກິນ ແລ້ວກໍແບ່ງສ່ວນໜຶ່ງໄວ້ປູກເນາະ ຄືແບບນີ້ເນາະ. ສ່ວນເຮົາແກະໝາກຖົ່ວດິນເນາະ ເດ້ ອັນນີ້ເນາະ ໂຕໃດທີ່ແຂງແຮງເຮົາກໍແບ່ງໄວ້ປູກ ໂຕບໍ່ແຂງແຮງເຮົາກໍແບ່ງໄວ້ກິນ ເຮັດເປັນສອງກອງເນາະ. ສັງເກດເຫັນບໍ່ ໂຕທີ່ຂ້າພະເຈົ້າເລືອກເອົາປູກນີ້ຈະເມັດໃຫຍ່ ເມັດແກ່ ແຂງແຮງເນາະ. ໂຕນີ້ຈະເມັດອ່ອນເນາະ ທົ່ວໄປ ບໍ່ແຂງແຮງເຂົາເຈົ້າກໍມາກິນເນາະ ປະເພດນີ້ ເຫັນບໍ່? ຂີງກໍເຊັ່ນກັນເນາະ ເຮົາເລືອກເບິ່ງໂຕໃດຊິປູກ ອໍ ໂຕນີ້ແຂງແຮງ ບໍ່ຖືກອັນນັ້ນ ເຫັນບໍ່? ອັນນີ້ເອົາເຮັດ ອັນນີ້ເອົາໄວ້ປູກ ອັນນີ້ນະ ອັນນີ້ເອົາໄວ້ກິນນະ. ນີ້ຄືກັນ ອໍ ອັນນີ້ບໍ່ທັນຖືກຫຍັງ ເອົາໄວ້ປູກ ເອົາໄວ້ກິນ ອັນນີ້. ຂ້າພະເຈົ້າຈະອອກຕະຫຼາດພຽງແຕ່ 1 ເຖິງ 3 ເດືອນເນາະ. ຫຼັງຈາກນັ້ນແລ້ວ ຜົນຜະລິດທາງນີ້ເນາະ ເຕີບໃຫຍ່ຂະຫຍາຍຕົວຂຶ້ນມາ ຂ້າພະເຈົ້າກໍບໍ່ຈຳເປັນຕ້ອງອອກເອງ. ເດ້ ກອງນີ້ກັບກອງນີ້ເອົາໄປປູກ ກອງນີ້ກັບກອງນີ້ເອົາໄປກິນ. ສະເພາະໝາກຖົ່ວດິນ ຂ້າພະເຈົ້າຈະເອົາມາບົ່ມກ້າໃສ່ຫີນແຮ່ປົນຊາຍໜ້ອຍໜຶ່ງເນາະ ເພາະວ່າຈະໃຫ້ແສງແດດສ່ອງລົງເຖິງມັນເຕີບໂຕງ່າຍ ແລ້ວກໍເອົາຫີນແຮ່ປົກມັນເນາະ ຫົດນ້ຳມື້ລະເທື່ອພໍ ເພາະວ່າຖົ່ວດິນບໍ່ຈຳເປັນຕ້ອງຫົດນ້ຳຫຼາຍ. ຫຼັງຈາກທີ່ຕົ້ນກ້າເຕີບໂຕເນາະ ຂຶ້ນມາ ເຮົາຄິດວ່າມັນແຂງແຮງແລ້ວ ເຮົາກໍຫຼົກມັນໄປປູກ. ຫຼັງຈາກນັ້ນເຮົາກໍຫຼົກມາປູກແບບນີ້ເນາະ ປູກເຂົ້າໄປຈົນຮອດ 60-70 ແມັດ 80 ແມັດ.